ມາທຸກຄົນ ຈະພາໄປເບິ່ງ ພາທຸກຄົນໄປທ່ຽວໃນໜຶ່ງມື້ມື້ນີ້ເນາະ ຄືເຮົາເລີ່ມຕົ້ນທີ່ຄົວຄຸນຍາຍບາງພະເນາະ. ເລີ່ມຕັ້ງແຕ່ 6 ໂມງເຊົ້າເນາະ ຈະເປົ້າໝາຍທີ່ພວກເຮົາຢາກຈະໄປມື້ນີ້ຄືເຂົາໃຫຍ່ນະຄອນລາຊະສີມາເນາະ. ໃຊ້ເວລາໃນການເດີນທາງກໍຫຼາຍສົມຄວນເນາະ ໃຊ້ເວລາປະມານ 4-5 ຊົ່ວໂມງກວ່າຈະມາຮອດມາເຖິງ ອັນບໍ່ແມ່ນເລື່ອງງ່າຍເນາະ. ໃນລະຫວ່າງທາງ ໃນຊ່ວງນີ້ມັນກໍບໍ່ແມ່ນລະດູຝົນ ແຕ່ຝົນກໍຕົກໜັກອີ່ຫຼີເນາະ ເຮັດໃຫ້ການເດີນທາງໄດ້ເຈີກັບລະດູຝົນອີກຄັ້ງໜຶ່ງ ເພາະວ່າຊ່ວງນີ້ມັນເປັນຊ່ວງລະດູໜາວເນາະ ແຕ່ຝົນກໍດັນຕົກລົງມາ ກໍບໍ່ເປັນຫຍັງເນາະ. ໃນປະເທດໄທນີ້ທຸກຄົນໄດ້ເຫັນບໍ່? ຖືວ່າຖະໜົນຫົນທາງຂອງປະເທດເຂົານີ້ພັດທະນາອີ່ຫຼີເນາະ ສະດວກສະບາຍໃນການໄປມາເນາະ ສາມາດເຮັດໃຫ້ນັກທ່ອງທ່ຽວ ສາມາດດຶງດູດນັກທ່ອງທ່ຽວເຂົ້າໄປ ເພາະວ່າປະເທດເຂົາເປັນປະເທດທີ່ມີຖະໜົນຫົນທາງທີ່ສະດວກສະບາຍໃນການໄປມາເນາະ. ຖືວ່າການເດີນທາງໃນຄັ້ງນີ້ ຖືວ່າມັນເປັນປະສົບການໃໝ່ໆຂອງບຸນຈືດເນາະ ເປັນປະສົບການໃໝ່ໆເລີຍ ໄດ້ເຈີຫຼາຍສິ່ງຫຼາຍຢ່າງທີ່ເຮົາບໍ່ເຄີຍເຫັນ ບໍ່ເຄີຍເຈີໃນຊີວິດຈິງເນາະ. ມັນເປັນປະສົບການໃໝ່ໆອີ່ຫຼີທີ່ເຮົາແບບບໍ່ເຄີຍເຫັນ ບໍ່ເຄີຍສຳຜັດ ເຮົາກໍໄດ້ເຫັນ ກໍໄດ້ສຳຜັດໄດ້ດ້ວຍຕົວຂອງຕົວເອງເນາະ. ຖືວ່າມັນເປັນສິ່ງທີ່ເຮົາຕັ້ງໃຈທີ່ຈະໄປເນາະ ຕັ້ງໃຈທີ່ຢາກຈະພາຕົວເອງໄປໃນທີ່ທີ່ຢາກໄປເນາະ ຄືມັນເປັນເປົ້າໝາຍທີ່ເຮົາຕັ້ງໄວ້ເນາະ. ອັນນີ້ຄືແຍກເຂົ້າໄປທີ່ອຳເພີປາກຊ່ອງເນາະ ຈັງຫວັດນະຄອນລາຊະສີມາ ຄືວ່າມັນເປັນຖະໜົນຫົນທາງທີ່ສວຍງາມຂະໜາດເນາະທຸກຄົນ. ຄືບັນຍາກາດຢູ່ແຖວນີ້ຖືວ່າມັນເປັນຊ່ວງໜ້າໜາວເນາະ ບັນຍາກາດຢູ່ເຂດນີ້ຮູ້ສຶກວ່າເຢັນໜາວ. ແລະແລ້ວເຮົາກໍມາຮອດເປົ້າໝາຍທີ່ເຮົາຕັ້ງໄວ້ເນາະ. ອັນນີ້ຄືສະຖານທີ່ເຂົາໃຫຍ່ ບັນຍາກາດດີໆ ຖືວ່າລູກຄ້າເຂົາກໍຫຼາຍເຕີບພໍສົມຄວນເນາະ ລູກຄ້າກໍຫຼາຍເຕີບ. ຮອດເຂົາໃຫຍ່ແລ້ວ ໂອ້ໂຫ ບັນຍາກາດດີມາກ. ບັນຍາກາດດີມາກເລີຍ. ຄືເຮົາໄດ້ຊື້ຕົ໋ວເນາະ ຊື້ປີ້ເຂົ້າໄປຊົມໃນສະຖານທີ່ແຫ່ງນີ້ເນາະ ຄົນລະປະມານ 50 ບາດນີ້ແຫຼະ ເຂົ້າໄປຊົມ ຖ່າຍວິວຖ່າຍຮູບຕາມທີ່ເຮົາຢາກໄດ້ເນາະ. ບັນຍາກາດດີໆທຸກຄົນ ດີຂະໜາດ ເໝາະກັບຄົນທີ່ຢາກຈະໄປພັກຜ່ອນເນາະ ຢາກຈະໄປພັກຜ່ອນ ຢູ່ກັບທຳມະຊາດເນາະ. ຖືວ່າມັນສ້າງຄວາມສະຫງົບແຮງເນາະ ສ້າງຄວາມສະຫງົບ ສ້າງຄວາມແບບ ເຮັດໃຫ້ເຮົາມີພະລັງຈິດໃຈ ມີພະລັງໃນການເຮັດບາງສິ່ງບາງຢ່າງທີ່ເຮົາຢາກຈະເຮັດເນາະ ມີພະລັງມະຫາສານອີ່ຫຼີເນາະ. ນີ້ຄືບັນຍາກາດທີ່ແບບວິວງາມອີ່ຫຼີເນາະ. ອັນນີ້ກໍເປັນແບບຄັ້ງແລກທີ່ບຸນຈືດໄປທ່ຽວ ຕັ້ງໃຈໄປທ່ຽວເນາະ ກັບທີມງານ ຕັ້ງໃຈໄປທ່ຽວຂະໜາດ ເພາະວ່າບຸນຈືດເກີດມາກໍບໍ່ເຄີຍໄປທ່ຽວໃສເນາະ ມີແຕ່ເຮັດວຽກເຮັດງານຊັ້ນຊະ ແຕ່ກໍບໍ່ເຄີຍໄປຮອດໃສຈັກເທື່ອເນາະ ເຮັດວຽກເຮັດງານຕະຫຼອດ ແຕ່ບໍ່ເຄີຍຮອດໃສຈັກເທື່ອ. ແຕ່ກໍບໍ່ເປັນຫຍັງເນາະ ພູມໃຈໃນຕົວເອງ ທີ່ຕົວເອງພາຕົວເອງໄປໄກ ໄປໃນທີ່ທີ່ຢາກໄປເນາະ. ຢາກໃຫ້ທຸກຄົນເປີດໃຈຕົວເອງເນາະ ເປີດໃຈ ແລ້ວກໍເປີດໂອກາດໃຫ້ຕົວເອງ ພາຕົວເອງໄປໃນທີ່ທີ່ເຮົາຢາກຈະໄປນຳກໍໄດ້ເດີ. ເຮົາບໍ່ຈຳເປັນຕ້ອງໃຊ້ຊີວິດໃນແບບທີ່ຄົນອື່ນຕ້ອງການກໍໄດ້ ເຮົາໃຊ້ຊີວິດໃນແບບທີ່ເຮົາເປັນນີ້ແຫຼະ ມັນດີທີ່ສຸດທຸກຄົນເນາະ. ທຸກສິ່ງທຸກຢ່າງມັນຂຶ້ນກັບຕົວເຮົາ ຕົວຄົນດຽວ ເຮົາຕ້ອງຄວບຄຸມມັນໄດ້ເນາະ ວ່າຊີວິດເຮົາຈະເປັນແບບໃດໃນອະນາຄົດຂ້າງໜ້າ ຫຼືວ່າໃນປັດຈຸບັນນີ້ ເຮົາຕ້ອງໃຊ້ໃຫ້ມັນ ແບບໃຫ້ມີຄວາມສຸກວ່າຊັ້ນຊະ ໃຫ້ມີຄວາມສຸກ ໃຫ້ມັນເລື່ອນລອຍຕາມທີ່ເຮົາຕ້ອງການເນາະ ຕ້ອງການທີ່ຈະເຮັດເນາະ. ນີ້ຄືແກະເນາະ ເຊິ່ງເຮົາຈະຈັບມັນແລ້ວມັນບໍ່ສົນໃຈເຮົາ ໄປໜ້າຢ່າງດຽວ ຄືບໍ່ຢາກໃຫ້ເຮົາຈັບຕົວເອງຈັກໜ້ອຍເລີຍເນາະ. ຖືວ່າບັນຍາກາດດີ ຢາກໃຫ້ທຸກຄົນລອງພາຕົວເອງໄປໃນທີ່ທີ່ມັກເນາະ ໄປໂລດ ເພາະວ່າເກີດມາໃນຊາດນີ້ຊາດດຽວ ຕ້ອງໄປໃຫ້ໄກ ໃຊ້ຊີວິດໃຫ້ຄຸ້ມຄ່າເນາະ.